ສະບາຍດີທຸກຄົນ, ມື້ນີ້ເຮົາມາເລາະຕະຫຼາດຫຼັກ 35 ເນາະ 8 ໂມງທຸກຄົນມາຮອດ ກະມາເບິ່ງເນາະວ່າເຮົາຊິໄດ້ຫຍັງເມືອກິນມື້ນີ້. 8 ໂມງທຸກຄົນ ລົດກະຕອນເຊົ້າກະຍັງຫຼາຍຢູ່ເນາະ ລົດຈັກລົດຫຍັງ ແມ່ຄ້າຊາວຂາຍກະຂອງຢູ່ຂອງກິນຕອນເຊົ້າກະຖືວ່າມີຫຼາຍຢູ່ເນາະທຸກຄົນ. ສາຍໆໄປກະເລີ່ມບໍ່ມີເນາະ ເລີ່ມແບບເພິ່ນມານັ່ງໄປຊີ້ ມານັ່ງຂາຍກະແມ່ນມານັ່ງແຕ່ຕອນເຊົ້າເນາະທຸກຄົນ. ສາຍໆກະຄືເລີກເມືອເບິດເນາະ. ຂອງກິນກະຈັກຊິຊື້ຫຍັງທຸກຄົນ ບໍ່ຊື້ກະບໍ່ມີແນວກິນເນາະ. ສ່ວນຫຼາຍກະຄັນເຮົາມາສາຍກະຊິຍັງແຕ່ພວກໝູພວກປາທູຢູ່ ຂາຍຢູ່ທາງໃນພຸ້ນເນາະ. ຕອນເຊົ້າກະຊິກະມີຢູ່ຄົນຂາຍອາຫານບ້ານໆ. ມາເດີ ມາເດີ. ຜັກກະດູກ ຜັກກະເດົາ ມີຫຍັງອັນ ໜ້ຽວທຸກຄົນ ແມງໜ້ຽວ ມີອະໄລວະ ໄຂ່ມົດແດງ ຜັກຂີ້ເຫຼັກ ໝາກພິກ ໝາກເຂືອ ຜັກບົ່ວ ຜັກຫົວຫອມ. ສາຍໆກະແມ່ນມັນແດດເນາະ ດຽວນີ້ກະໄດ້ເມືອແລ້ວທຸກຄົນ ໄດ້ເລີກເມືອ. ເພິ່ນບໍ່ໄດ້ມາຂາຍທຸກມື້ເນາະ ມີແຕ່ບາງມື້ທຸກຄົນ. ອ້າວ ໝາກສະຕໍເບີຣີ ເທົ່າໃດສະຕໍເບີຣີ? 20 ພັນ ມັນຍັງເທົ່ານັ້ນ ບຽດເມືອລະເມືອນຳບຽດແຫຼະ ເບິດເທົ່ານັ້ນ 20 ພັນກີບ. ຢາກເນົ່າເລີຍເນາະທຸກຄົນ. ໝໍຊໍລະ ເອົາຜູ້ລະ 10 ກໍໄດ້ຫັ້ນ ມົນ ໃສ່ໃຫ້ໜຶ່ງໃຫ້ແມ່ແດ່ ພໍ່ແມ່ພີ່ນ້ອງ. ຜູ້ລະ 10 ກໍໄດ້ ຂາຍຜູ້ 15 10 ມັນກຳໄລມັນແຫຼະ ເທົ່ານັ້ນແຫຼະກຳໄລ. ມັນຢາກເນົ່າແຫຼະເນາະ. ເມື່ອຍງານ. ມັນຢາກເປັນເຊື້ອລາທຸກຄົນເລີຍ ວ່າຊິເອົາ ແຕ່ບໍ່ໄດ້ເອົາແລ້ວແຫຼະ ເພາະວ່າໝາກສະຕໍເບີຣີຫາຢາກຢູ່ ແຕ່ວ່າມັນຢາກເປັນເຊື້ອລາເນາະ ແບບມັນເນົ່າແຫຼະນະ. ຕອນເຊົ້າກະຄ່ອນຂ້າງທີ່ຈະມີຂອງກິນຫຼາຍຢູ່ເນາະ ແລ້ວກະຄົນກະຍ່າງຫຼາຍ ສາຍໆມາກະແມ່ນໂລ່ງໂຈ້ງ ບໍ່ມີຄົນ ແລ້ວກະບໍ່ມີຂອງກິນ. ປີ້ງ ຈັກປີ້ງອີ່ຫຍັງ ເຮົາຊິມາເລາະເບິ່ງໂຊນນີ້ເນາະ ໂຊນນີ້ສ່ວນຫຼາຍຊິເປັນຂອງກິນນຳບ້ານໆ. ໄຂ່ມົດແດງ. ບໍ່ມີແນວຊື້ທຸກຄົນ ແລ້ວເຮົາຊິເລາະໄປໂຊນໃໝ່ກ່ອນເນາະ ບໍ່ມີຫຍັງເປັນຕາກິນ. ດຽວເຮົາຊິເຂົ້າໄປເບິ່ງກະດູກເນາະ ຕັ້ງໃຈມາເອົາກະດູກໂດຍສະເພາະໄດ໋ມື້ນີ້ນະ. ກະດູກໂຂຍງົວເນາະທຸກຄົນ ກະດູກລ້ອນໆນະ. ສາເຫດທີ່ມາມື້ນີ້ກະຕັ້ງໃຈມາເອົາກະດູກ ກະດູກກະແມ່ນເອົາເມືອໃຫ້ໝາແຫ້ນທຸກຄົນ ມັນບໍ່ໄດ້ແພງເນາະ ກະເລີຍຊື້ເມືອໃຫ້ໝາ. ເພິ່ນມາແລ້ວເມື່ອວານນີ້ບໍ່ມີ ເຮົາຕ້ອງມາແຕ່ເຊົ້າ 7 ໂມງ 6 ໂມງ 7 ໂມງແມ່ນທັນເນາະ 8 9 ໂມງແມ່ນເບິດ ແຕ່ບໍ່ຮູ້ວ່າມື້ນີ້ຊິມີຫຼືບໍ່ເນາະທຸກຄົນ. ເຫຼືອຖົງດຽວທຸກຄົນ ບໍ່ຮູ້ວ່າມີຄົນເອົາແລ້ວບໍ່ ຫຼືວ່າຍັງເດເນາະ. ເທົ່າໃດ? 30. 2 ໂລນະນີ້ນະ. ແມ່ນ 2 ໂລປາຍພຸ້ນ. ເຫຼືອຖົງດຽວທຸກຄົນ ມັນເປັນຕີນງົວ ກະດູກງົວ ເຄື່ອງໃນ. ເພາະເຮົາຢາກໄດ້ແຕ່ກະດູກ ອັນນີ້ເຮົາມາວານນີ້ກະເບິດ. ມາ ເອົາລົງໄປໃສ່ນ້ຳກັນ. ບໍ່ ເອົາແຕ່ຖົງດຽວແຫຼະເອື້ອຍ. ໄປຊື້ໃຫ້ໂລດ. ທັນເນາະທຸກຄົນ ແຕ່ທັນຖົງດຽວ 30 ພັນກີບ. 20 ພັນເນາະ 10 ພັນ ເອົາມາຮອດ 20. ມາແຕ່ເຊົ້າເນາະທຸກຄົນ ຈັ່ງທັນ ຄັນມາສາຍກະຄືເບິດເນາະ. ຮ້ານນີ້ກະຊິມີແຕ່ຊີ້ນ ມີແຕ່ອັນນ່າ ມັນກະດູກແບບນີ້ບໍ່ຄ່ອຍໄດ້ມີເນາະ ມີກະບໍ່ທັນເຂົາ. ກະດູກແບບລ້ອນໆຫັ້ນນະທຸກຄົນ ແຕ່ຂ້ອຍກະຢາກໄດ້ ຊິເອົາເມືອອັນຈີ່ໃຫ້ໝາກິນ. ໄດ້ຖົງດຽວເນາະທຸກຄົນ ຖົງລະ 2 ໂລ 30 ພັນ ປະມານ 50 ບາດນີ້ແຫຼະເນາະ. ກະດູກລ້ອນໆນະ ຊື້ເມືອຈີ່ໃຫ້ໝາກິນ. ຮ້ານເຄື່ອງສຳອາງ. ສ່ຳນີ້ແຫຼະທຸກຄົນ ສິ່ງທີ່ຊິມາຊື້ມື້ນີ້ຫະ ບໍ່ໄດ້ມີຫຍັງຫຼາຍ. ຂອງກິນກໍບໍ່ຮູ້ຈັກຮອດແນວຊິກິນ ຈັກຊິກິນຫຍັງ. ຂອງກິນກໍຈັກຊິກິນຫຍັງ ບໍ່ຮູ້ຈັກແນວກິນ ບໍ່ມີຫຍັງເປັນຕາກິນຫັ້ນນະ. ຢາກໝາກສະຕໍເບີຣີກໍເນົ່າຊ້ຳ ທຸກຄົນ ຈັບເບິ່ງມັນເປັນເຊື້ອລາເນາະ ກໍເລີຍບໍ່ເອົາ. ເຈົ້າຂອງເຂົາຈັ່ງຂາຍຖືກໆ ປົກກະຕິແພັກສ່ຳນັ້ນ 50,000 ເນາະທຸກຄົນ ແຕ່ອັນນີ້ 20,000 ກໍເພາະວ່າມັນເນົ່າແລ້ວ ເຂົາເລີຍຂາຍຖືກ. ເບິດສ່ຳນີ້ແຫຼະທຸກຄົນ ແນວເຮົາໄດ້ ບໍ່ໄດ້ມີທີ່ສັ່ງ ຂອງກິນບໍ່ຫຼາຍເນາະ. ໄດ້ແຕ່ກະດູກຖົງດຽວນີ້ແຫຼະທຸກຄົນ ຖົງລະ 2 ໂລເນາະ. ທັນເສີຍ ເກືອບບໍ່ທັນ ພໍ່ແມ່ພີ່ນ້ອງ ເກືອບເຂົາເຈົ້າເອົາໄປເບິດກ່ອນ. ສາຍສ່ຳໃດສ່ຳໜຶ່ງລະເບິດໂລດໄດ໋ອັນນີ້ຫະ. ດຽວເຮົາຊິມາເລາະເບິ່ງໝາກໄມ້ເນາະ ມີໝາກຫຍັງເປັນຕາກິນຢູ່ບໍ່ທຸກຄົນ. ໝາກໄມ້ກະ ບໍ່ມີຫຍັງເປັນຕາກິນເລີຍທຸກຄົນເອີຍ. ຂ້ອຍບໍ່ຄິດຢາກຫຍັງເລີຍ ເພາະວ່າມັນບໍ່ມີຫຍັງເປັນຕາກິນ. ເມືອແຫຼະບັດນີ້ນະ ບໍ່ມີຫຍັງໃຫ້ເປັນຕາກິນ ສ່ຳໄດ້ແຕ່ກະດູກຫຼອນໆນີ້ເມືອໃຫ້ໝາ. ບໍ່ໄດ້ຮູ້ຈັກມັນແນວກິນ ບໍ່ມີຫຍັງເປັນຕາແຊບເລີຍ. ແລ້ວເຮົາກໍຊິຈ່າຍຄ່າຝາກລົດເພິ່ນກັບເມືອເນາະທຸກຄົນບັດນີ້. ມາຊື້ໝີ່ທຸກຄົນ ແຕ່ໝີ່ແບບຂ້ອຍຢາກກິນຄືບໍ່ມີເນາະ ສົງໄສເບິດແລ້ວ. ກ້ວຍຈັບເບິດແລ້ວບໍ? ບໍ່ມີຊ້ຳທຸກຄົນ ກ້ວຍຈັບເປັນຖົງສຳເລັດຮູບເນາະ ເມືອແລ້ວກໍມາຕົ້ມກິນ ແຊບ ແຊບຄ້າຍໆແບບຄືອັນເສັ້ນເຂົ້າປຽກນີ້ແຫຼະ ແຕ່ວ່າມັນນ້ອຍກວ່າເສັ້ນເຂົ້າປຽກຫັ້ນນະ. ຖົງລະ 20,000 ບໍ່ມີຊ້ຳ. ໂອ້ ຂ້ອຍເຫັນໝາກສະຕໍເບີຣີທຸກຄົນ. ອັນນີ້ແໜມເນາະ ແຕ່ຂ້ອຍບໍ່ເຄີຍກິນວ່າແຊບບໍ່ ຫຼືບໍ່ແຊບ. ເຮົາກໍບໍ່ຢາກສ່ຽງເນາະ ເຮົາກໍບໍ່ເອົາ. ນີ້ໝາກສະຕໍເບີຣີນີ້ ໂອ້ ເທົ່າໃດອັນນີ້ຫະ? ເປັນເງິນກີບເທົ່າໃດ? ເອົາກ່ອງໜຶ່ງ. ເອົາຂະໜົມທຸກຄົນ ຮ້ານມິນິມາດເນາະ ມີເບິດຂອງກິນ ຂອງກິນສຳເລັດຮູບ. ຟາມເຮົາ ຊື້ສະຕໍເບີຣີກ່ອງໜຶ່ງ. ແຊລມອນທຸກຄົນ ພໍດີເລີຍບໍ? ບໍ່ຮູ້ວ່າແພັກເທົ່າໃດເນາະ. ຢາກກິນ ຢາກກິນແຊລມອນ ແຕ່ບໍ່ຮູ້ວ່າແພັກເທົ່າໃດ. ຂ້ອຍກໍເອົານ້ຳມາກິນແພັກໜຶ່ງເນາະ ກັບສະຕໍເບີຣີ ສະຕໍເບີຣີກ່ອງໜຶ່ງ 160,000 200 ປາຍທຸກຄົນ. ມີແຈ່ວໃຫ້ພ້ອມ 220 ບາດ ກ່ອງໜຶ່ງ ກ່ອງໃຫຍ່ໆເລີຍເນາະ. ເປັນເງິນກີບກະຄ່ອນຂ້າງທີ່ຈະແພງເນາະທຸກຄົນ ແສນປາຍ ກັບນ້ຳເນາະທຸກຄົນ. ສ່ຳນີ້ແຫຼະແນວໄດ້ນະ ເຂົ້າຕະຫຼາດກະໄດ້ກະດູກ ແລ້ວກະນ້ຳ ແລ້ວກະສະຕໍເບີຣີ ໝາກໃຫຍ່ໆ ສົດໆເລີຍທຸກຄົນ ເປັນຕາແຊບຄັກ. ນີ້ແຊລມອນ ຕາແຊບຄັກທຸກຄົນ ແຊລມອນ ແຕ່ເພິ່ນຍັງບໍ່ຮູ້ລາຄາເນາະ ຄົນຂາຍຍັງບໍ່ຮູ້ລາຄາ. ຕອນນີ້ເຮົາກໍຊື້ເຄື່ອງແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ເຮົາກໍຊິໄດ້ເມືອກ່ອນເນາະ. ບັດນີ້ມາຕະຫຼາດຕັ້ງໃຈມາຊື້ກະດູກ ເພາະວ່າຄັນເຮົາມາສາຍກະບໍ່ມີເນາະ ເບິດກະດູກ. ຄັນມາແຕ່ເຊົ້າກໍມີຢູ່ ຂະໜາດວ່າເຮົາມາແຕ່ເຊົ້າ ເຮົາກໍຍັງທັນແຕ່ຖົງດຽວໜຶ່ງເນາະທຸກຄົນ ຍັງເຫຼືອແຕ່ຖົງດຽວໜຶ່ງ ກໍດີກວ່າບໍ່ໄດ້ເນາະ. ມາມື້ວານນີ້ກໍບໍ່ມີທຸກຄົນ ກະໄດ້ນ້ຳແພັກໜຶ່ງ ແລ້ວກະໝາກສະຕໍເບີຣີມາກິນ. ຂອງຄົນກະໄດ້ແຕ່ໝາກສະຕໍເບີຣີແຫຼະທຸກຄົນ. ແນວກິນຫຼິ້ນ ແນວກິນກັບເຂົ້າບໍ່ໄດ້ຫຍັງເລີຍເນາະ. ໂອເຄທຸກຄົນ ເມືອກ່ອນເດີບັດນີ້ເນາະ. ຕອນນີ້ກະສາຍແລ້ວ 8 ໂມງ 8 ໂມງເຂົ້າ 9 ໂມງ. ຕາເວັນກະສ່ອງໃສ່ໜ້າໃສ່ຕາຢູ່ເນາະ. ດຽວເຮົາກະຊິຂັບລົດເມືອກ່ອນ. ງົບເຮົາກະບໍ່ຫຼາຍເນາະ ມື້ນີ້ເຮົາກະມາກະບໍ່ໄດ້ຫຍັງຫຼາຍ ໄດ້ສອງສາມຢ່າງໜຶ່ງ. ກະຊິໄດ້ເມືອກ່ອນທຸກຄົນ ມື້ນີ້ພໍ້ກັນຢູ່ເຮືອນພຸ້ນແຫຼະເດີ. ຂໍໂຕຂັບລົດກ່ອນເນາະ. ມາຮອດເຮືອນແລ້ວທຸກຄົນ. ອັນນີ້ແຫຼະຄືກະດູກທີ່ຂ້ອຍຕັ້ງໃຈອອກໄປຊື້ເນາະ. ເຮົາກໍມາປີ້ງ ແລ້ວກໍໃຫ້ໝາແຫ່ນ ກໍຖືວ່າເປັນຂອງກິນຫຼິ້ນເພິ່ນເນາະທຸກຄົນ. ນີ້ເນາະ ຖົງໜຶ່ງ ຖົງໜຶ່ງ 2 ໂລ 30 ພັນ ປະມານ 50 ບາດໄດ້. ຂອບຄຸນຈ້າ. ຂອບຄຸນຄ່ະ. ໄດ້ປີໂປ້. ໄດ້ປີໂປ້. ໂອ້ຍ. ດີໃຈບໍ່ໄດ້ປີໂປ້? ດີໃຈໄດ້ປີໂປ້. ອີພອຍມັນບໍ່ຢາກບໍ່? ອີພອຍນີ້ເອີ້ນມັນຄືບໍ່ຂານເນາະ. ມັນເອີ້ນຍັງ ມັນບໍ່ໄດ້ຍິນ. ມັນບໍ່ໄດ້ຍິນບໍ່? ບໍ່ໄດ້ຍິນ. ສີຂຽວ. ກິນ ກິນ ສີຂຽວ. ແຊບບໍ່? ໂອເຄເນາະ ສຳລັບຄລິບນີ້ກໍຂໍຈົບເອົາໄວ້ສ່ຳນີ້ກ່ອນເດີ. ຄລິບໜ້າພໍ້ກັນໃໝ່ຈ້າ. ຂໍໂຕລາໄປກ່ອນ. ສະບາຍດີ.